ທ່ານຜູ້ຊົມທີ່ຮັກແພງ, ການຈັດຕັ້ງປະຕິບັດໂຄງການອາຫານທ່ຽງໃນໂຮງຮຽນ ຖືວ່າເປັນພື້ນຖານທີ່ສຳຄັນໃນການພັດທະນາຊັບພະຍາກອນມະນຸດ ແລະ ຊ່ວຍຍົກລະດັບຄຸນນະພາບການສຶກສາໃຫ້ມີຄວາມຍືນຍົງ. ການຈັດຕັ້ງປະຕິບັດກິດຈະກຳຂອງໂຄງການອາຫານທ່ຽງ, ໂດຍສະເພາະຢູ່ໂຮງຮຽນປະຖົມສົມບູນບ້ານແກ້ງກຸ່ມ ເມືອງໂຂງ ແຂວງຈຳປາສັກ ທີ່ອົງການອາຫານໂລກໄດ້ໃຫ້ການສະໜັບສະໜູນ ແລະ ໄດ້ເລີ່ມຈັດຕັ້ງປະຕິບັດໂຄງການມາແຕ່ປີ 2021 ເປັນຕົ້ນມາ, ເຊິ່ງພາຍໃຕ້ການສະໜັບສະໜູນຂອງໂຄງການອາຫານທ່ຽງໃນໂຮງຮຽນ, ຜ່ານການຈັດຕັ້ງປະຕິບັດເຫັນວ່າ ນ້ອງນັກຮຽນພາຍໃນໂຮງຮຽນໄດ້ຮັບໂພຊະນາການທີ່ດີ, ມີປະໂຫຍດຕໍ່ຮ່າງກາຍ, ເຮັດໃຫ້ເດັກນ້ອຍບໍ່ປະລະການຮຽນ, ມາໂຮງຮຽນປົກກະຕິ, ເຮັດໃຫ້ອັດຕາການເຂົ້າຮຽນຂອງເດັກນ້ອຍມີອັດຕາເພີ່ມຂຶ້ນຈາກເມື່ອກ່ອນ. ປັດຈຸບັນພາຍໃນໂຮງຮຽນປະຖົມບ້ານແກ້ງກຸ່ມ ເມືອງໂຂງ ມີນັກຮຽນທັງໝົດ 96 ຄົນ, ຍິງ 55 ຄົນ. ການສຶກສາໃນໄລຍະຜ່ານມາ, ໃນໄລຍະ 1 ປີຜ່ານມາເນາະ, ເຫັນໄດ້ວ່າມີຄວາມສຳຄັນດີຂຶ້ນຫຼາຍ, ເນື່ອງຈາກວ່າພຽງແຕ່ວ່າມີອາຫານທ່ຽງເຂົ້າມາໃນໂຮງຮຽນນີ້ເນາະ, ເຫັນໄດ້ວ່າເດັກນ້ອຍມີຄວາມກະຕືລືລົ້ນເຂົ້າມາຮຽນ, ເພາະວ່າເຂົາເຈົ້າມາແລ້ວເຂົາໄດ້ກິນອາຫານທ່ຽງເນາະ. ແຕ່ກ່ອນຫັ້ນແມ່ນເດັກນ້ອຍມາຮຽນຕອນເຊົ້າ ແລະ ຕອນແລງ ແລ້ວເມືອກິນເຂົ້າເຮືອນ ແລ້ວລາງເທື່ອກໍບໍ່ມາໂຮງຮຽນເນາະ. ກໍຖືວ່າມີຄວາມສຳຄັນຫຼາຍ. ບັນຫາທີໜຶ່ງກໍແມ່ນວ່າ ການມາຮຽນເນາະ ບໍ່ໄດ້ຂາດ ແລ້ວກໍບໍ່ມີການປະລະເນາະ ໄດ້ມາຄົບເນາະ. ບາງມື້ກໍເລັກໆນ້ອຍໆວ່າຊັ້ນຊະ. ບາດນີ້ ແລ້ວກໍບັນຫາທີສອງກໍແມ່ນການກິນອາຫານເນາະ, ເພິ່ນກໍມີຄວາມຮູ້ສຶກພູມໃຈເນາະ ດີໃຈທີ່ສຸດທີ່ວ່າໄດ້ກິນອາຫານ. ສຳລັບການສະໜອງອາຫານທີ່ທາງອົງການອາຫານໂລກໄດ້ຈັດສົ່ງລຳລຽງໃຫ້ແກ່ໂຮງຮຽນປະຖົມສົມບູນບ້ານແກ້ງກຸ່ມ ປະກອບມີ ເຂົ້າເສີມວິຕາມິນ, ປາກະປ໋ອງ ແລະ ນ້ຳມັນພືດ ແລະ ຈັດສົ່ງກ່ອນໄຂສົກຮຽນຂອງທຸກໆປີ. ເຖິງແມ່ນວ່າການຈັດສົ່ງຈະພົບຄວາມຫຍຸ້ງຍາກເລື່ອງຄົມມະນາຄົມກໍຕາມ. ກໍເປັນອີກໜຶ່ງພື້ນທີ່ໃນຈຳນວນເຈັດເມືອງຢູ່ພາກໃຕ້ທີ່ພົບກັບສິ່ງທ້າທາຍໃນຫຼາຍໆດ້ານເນາະ, ເພາະວ່າໜຶ່ງໃນກິດຈະກຳຫຼັກຂອງໂຄງການອາຫານທ່ຽງໃນໂຮງຮຽນຂອງພວກເຮົາຄືການສະໜອງອາຫານເນາະ, ເຊິ່ງວ່າອາຫານຂອງພວກເຮົາຈະຖືກຈັດສົ່ງມາຈາກປະເທດຜູ້ໃຫ້ທຶນເນາະ ແລະ ຫຼັງຈາກນັ້ນຈະຖືກມີການພັກໄວ້ຢູ່ສາງນະຄອນຫຼວງວຽງຈັນ ແລ້ວສົ່ງຕໍ່ມາທີ່ສາງປາກເຊເນາະ, ເຊິ່ງສາງປາກເຊຈະເປັນຈຸດທີ່ກະຈາຍອາຫານໃຫ້ແກ່ໂຮງຮຽນເປົ້າໝາຍ, ເຊິ່ງແນ່ນອນ ຄືພວກເຮົາເຫັນຮັບຮູ້ນຳກັນວ່າເມືອງໂຂງເປັນເມືອງທີ່ເຕັມໄປດ້ວຍເກາະດອນ, ເຊິ່ງການຈັດສົ່ງຈະປະກອບດ້ວຍຫຼາຍຮູບແບບ ຄືການຈັດສົ່ງດ້ວຍລົດ, ຈາກລົດແລ້ວກໍຕ້ອງໄດ້ຕໍ່ດ້ວຍເຮືອ, ດ້ວຍບັສ ແລະ ບາງບ້ານເນາະ ໂດຍສະເພາະເຂດຍາມຝົນ ທີ່ເຮົາຈະຈັດສົ່ງກ່ອນການເປີດພາກຮຽນໜຶ່ງ ກໍຄືເຮົາຈະສົ່ງຊ່ວງເດືອນ 8 ຈະເປັນລະດູຝົນ, ສະນັ້ນຈະມີການນຳໃຊ້ທັງລົດຕອກໆເນາະ ແລະ ບາງບ່ອນກໍແມ່ນມີການນຳໃຊ້ເປັນລົດຊິງອີ່ຫຍັງຕ່າງໆ ເພື່ອໃຫ້ຮັບປະກັນວ່າອາຫານເປັນປະເພດເຂົ້າເສີມວິຕາມິນ, ປາກະປ໋ອງ, ນ້ຳມັນພືດ ຈະຖືກຈັດສົ່ງມາທີ່ສາງຂອງໂຮງຮຽນຢ່າງປອດໄພ ແລະ ກະທັນຕາມສະພາບຄວາມຕ້ອງການຂອງນັກຮຽນໃນແຕ່ລະສົກຮຽນ. ຊື່ນາງ ຝັນໄຊ ກໍ ນາມສະກຸນ ໄພຍາສອນ 9 ປີ. ຮູ້ສຶກດີໃຈ ແລ້ວກໍໄດ້ກິນຂອງຫຼາຍ. ໂຄງການອາຫານທ່ຽງໃນໂຮງຮຽນບໍ່ພຽງແຕ່ຊ່ວຍໃຫ້ເດັກນ້ອຍໄດ້ຮັບສານອາຫານຄົບຖ້ວນ, ແຕ່ຍັງຊ່ວຍຫຼຸດຜ່ອນຄ່າໃຊ້ຈ່າຍຂອງຜູ້ປົກຄອງ, ຊ່ວຍໃຫ້ເດັກນ້ອຍມີສະມາທິໃນການຮຽນດີຂຶ້ນ. ການຈັດຕັ້ງປະຕິບັດໂຄງການອາຫານທ່ຽງໃນໂຮງຮຽນ ຖືເປັນພື້ນຖານສຳຄັນໃນການພັດທະນາຊັບພະຍາກອນມະນຸດ ແລະ ຊ່ວຍຍົກລະດັບຄຸນນະພາບການສຶກສາໃຫ້ມີຄວາມຍືນຍົງ. ໂຄງການດັ່ງກ່າວຈະດຳເນີນໄປຮອດປີ 2030.